ສະບາຍດີເບິດທຸກຄົນເລີຍ. ມື້ນີ້ແມ່ນຈະມາສອນສຳລັບມືໃໝ່ເນາະ, ມືໃໝ່ທີ່ເພິ່ງຈະຫັດເທຣດ, ມືໃໝ່ທີ່ເພິ່ງເຂົ້າມາໃໝ່ ໂດຍທີ່ຍັງບໍ່ທັນມີຄວາມຮູ້ອີ່ຫຍັງເລີຍ, ບໍ່ຮູ້ຮອດວ່າຈະກົດຊື້ແນວໃດ, ບໍ່ຮູ້ຈະກົດຂາຍແນວໃດ. ກໍຄືເຮົາຈະເລີ່ມຕົ້ນຈາກສູນນຳກັນ ຢູ່ໃນຄລິບນີ້ຄລິບດຽວເລີຍເນາະ. ຄລິບນີ້ຈະແມ່ນສອນຂັ້ນພື້ນຖານສຳລັບມືໃໝ່ແທ້ໆເລີຍເນາະ. ເຮົາມາຮຽນຮູ້ນຳກັນເລີຍ. ຕອນທຳອິດທີ່ເຮົາສະໝັກເຂົ້າມາເນາະ ຈະເປັນໜ້າຕ່າງແບບນີ້ເລີຍ. ເຮົາສະໝັກເຂົ້າມາແລ້ວ ໜ້າຕ່າງຂອງ BX Trade ຈະເປັນແບບນີ້ເລີຍເນາະ. ຢູ່ໃນນີ້ຈະມີບັນຊີທົດລອງໃຫ້ເຮົາໄດ້ນຳເທຣດນຳ 1000 ເນາະ. ຢູ່ໃນຕົວນີ້ ເຮົາກົດເທຣດໄດ້ເລີຍ 1000 ກໍຄືຕົວນີ້ຈະບໍ່ມີວັນເບິດເນາະ ສຳລັບບັນຊີທົດລອງນີ້. ຖ້າວ່າເທຣດເບິດ ກົດຄລິກໃສ່ທີ່ລູກສອນໄປກັບນີ້ເນາະ ແລ້ວມັນຈະກັບມາ 1000 ຄືເກົ່າເນາະ. ກ່ອນອື່ນຂໍອະທິບາຍກ່ຽວກັບການເທຣດໃຫ້ກ່ອນເນາະ. ສຳລັບການເທຣດນີ້ ເຮົາເທຣດຢູ່ໃນລາຄາຂອງມັນເນາະ, ເຮົາເທຣດຢູ່ໃນລາຄາຂອງມັນ. ປັດຈຸບັນນີ້ເຮົາເທຣດຢູ່ໃນລາຄາບິດຄອຍເດີເນາະ, ເຮົາເທຣດຢູ່ໃນລາຄາບິດຄອຍ. ບໍ່ແມ່ນເຮົາໄປຊື້ບິດຄອຍໂດຍຕົງເລີຍເດ້ເນາະ. ສຳລັບການເທຣດນີ້ເນາະ ເຮົາເທຣດຢູ່ໃນລາຄາຂອງມັນ. ສົມມຸດວ່າຊ່ວງນັ້ນລາຄາມັນຂຶ້ນເນາະ ເຮົາກໍພຽງແຕ່ກົດຊື້ເນາະ. ເຮົາວິເຄາະວ່າລາຄາມັນຈະຂຶ້ນ ເຮົາກົດຊື້ ມັນເປັນຕາມທີ່ເຮົາວິເຄາະ ວິນເນາະ. ຖ້າຫາກວ່າເຮົາວິເຄາະລາຄາມັນຈະລົງພາຍໃນ 30 ວິທາງໜ້າ ເຮົາກົດຂາຍ ນັ້ນກໍຄືວິນເນາະ. ສຳລັບການເທຣດນີ້ແມ່ນຈະມີຢູ່ 30 ວິເນາະ, ເປັນການເທຣດແບບ binary option ເນາະ. ເປັນການເທຣດແບບ 30 ວິເນາະ ຕໍ່ໜຶ່ງແທ່ງທຽນເນາະ. ພາຍໃນ 30 ວິນັ້ນ ເຮົາວິເຄາະວ່າລາຄາມັນຈະຂຶ້ນເນາະ. ສົມມຸດວ່າອໍເດີນີ້ເລີຍເນາະ ເຮົາວິເຄາະວ່າລາຄາມັນຈະຂຶ້ນເນາະ ເຮົາກົດຊື້ປຶບ ຖ້າຫາກວ່າ 30 ວິທາງໜ້າ ລາຄາມັນເປັນຕາມທີ່ເຮົາວິເຄາະເນາະ ກໍຄືເຮົາຊະນະ ເຮົາໄດ້ເງິນເນາະ. ຖ້າຫາກວ່າເກີດວ່າລາຄາມັນລ່ວງລົງມາ ກໍຄືເຮົາເສຍ. ງ່າຍໆເລີຍ ການເທຣດມີແຕ່ສອງທາງເລືອກເທົ່ານັ້ນ ການກົດຊື້ ແລະກະການກົດຂາຍເນາະ. ມາລຸ້ນນຳກັນໃນອໍເດີນີ້ເດີ. ຖ້າວ່າອໍເດີນີ້ປິດເປັນອໍເດີຂຽວ ແມ່ນເຮົາຈະຊະນະເນາະ, ແລ້ວເວລາຕົວນີ້ເບິດແມ່ນເຮົາຊະນະ. ຖ້າວ່າເວລາຕົວນີ້ເບິດແລ້ວ ແທ່ງທຽນຕົວນີ້ກັບມາເປັນສີແດງ ນັ້ນກໍຄືເຮົາເສຍເລີຍ. ນີ້ຄືການເທຣດແບບງ່າຍໆເລີຍເນາະ. ທຸກຄົນທີ່ເຂົ້າມາຢູ່ໃນ BX Trade ນີ້ ນີ້ຄືມັນວິນເດີ. ມັນວິນມັນຈະເປັນແບບນີ້. ທຸກຄົນທີ່ເຂົ້າມາໃນ BX Trade ນີ້ຈະເປັນຕົວດຽວກັນເບິດ, ກາບເປັນກາບດຽວກັນ ເພາະວ່າລາຄາບິດຄອຍມັນຈະສ່ຳດຽວກັນເບິດເນາະ. ໃຜເຂົ້າມາກໍເປັນຕົວດຽວກັນເບິດເລີຍ. ເຮົາສາມາດເອີ້ນເທຣດນຳກັນໄດ້ເນາະ, ເຮົາສາມາດເອີ້ນເທຣດນຳກັນໄດ້ເດີ. ແລ້ວກໍເຮົາມາຮູ້ຈັກກັບແທ່ງທຽນບາດ. ແທ່ງທຽນນີ້ມັນຈະມີຢູ່ສອງສີເທົ່ານັ້ນ ກໍຄືສີຂຽວ ແລ້ວກໍສີແດງເນາະ. ສີຂຽວນີ້ຈະແທນໃຫ້ແຮງຊື້ເນາະ ແລ້ວກໍສີແດງນີ້ຈະແທນໃຫ້ແຮງຂາຍເນາະ. ສີຂຽວນີ້ແທນໃຫ້ລາຄາຊື້. ຖ້າວ່າຊ່ວງນັ້ນລາຄາມັນພຸ່ງຂຶ້ນສູງເນາະ, ລາຄາມັນພຸ່ງຂຶ້ນສູງ ແທ່ງທຽນທີ່ເຮົາຈະເທຣດນັ້ນ ມັນຈະເປັນສີຂຽວຂຶ້ນໄປຍາວໆ. ຖ້າວ່າມັນເປັນສີຂຽວຂຶ້ນໄປຍາວໆແນວນີ້ ເຮົາຈະເຮັດແນວໃດ? ເຮົາພຽງແຕ່ກົດຊື້ຢ່າງດຽວເລີຍເນາະ, ຕາມຊື້ຢ່າງດຽວ ຈົນກວ່າແທ່ງທຽນຈະມີສີແດງເຂົ້າມາເນາະ. ແທ່ງທຽນມີສີແດງເຂົ້າມາປຶບ ລາຄາມັນຈະລ່ວງ ມັນຈະແທນໃຫ້ແຮງຂາຍ. ສະແດງວ່າຊ່ວງນັ້ນເຮົາສາມາດຕາມຂາຍໄດ້ເລື້ອຍໆເນາະ, ເຮົາສາມາດຕາມຂາຍໄດ້ເລື້ອຍໆເລີຍ. ນີ້ຄືການເທຣດເນາະ ແບບງ່າຍໆເລີຍເນາະ, ມັນມີແຕ່ສອງທາງເລືອກເທົ່ານັ້ນ ກໍຄືການກົດຊື້ ແລ້ວກໍການກົດຂາຍ. ມາບາດນີ້ເຮົາຈະມາຮູ້ຈັກກັບການວິເຄາະ ຫຼືວ່າການອອກອໍເດີນຳກັນເນາະ. ກໍຄືເຮົາ ໜຶ່ງອໍເດີນີ້ ເຮົາຈະແບ່ງເປັນສອງແທ່ງທຽນນຳກັນເດີ, ແທ່ງທຽນລະ 30 ວິ. ໜຶ່ງຄືແທ່ງທຽນຮັບຜົນ, ສອງຄືແທ່ງທຽນເຂົ້າອໍເດີເດີນະ. ມາເບິ່ງນຳກັນເນາະ. ກໍຄືຕອນນີ້ນີ້ຈະເປັນແທ່ງທຽນຮັບຜົນເນາະ, ເວລາມັນຈະເດີນໄປອັດຕະໂນມັດເລີຍ, ຈະບໍ່ມີໃຜຄວບຄຸມມັນໄດ້ເດີ. ເວລາມັນເດີນໄປ ເຮົາກໍປ່ອຍໃຫ້ມັນເດີນໄປເນາະ, ເຮົາບໍ່ທັນເຕີມບັນຊີຈິງ ເວລາມັນກໍເດີນໄປຄືເກົ່າເນາະ. ຕອນນີ້ເຮົາກໍພຽງແຕ່ລໍຖ້າໃຫ້ເວລາມັນຜ່ານໄປເປັນອໍເດີວິເຄາະເນາະ. ຖ້າໃຫ້ມັນເປັນອໍເດີວິເຄາະ ເຮົາຈຶ່ງຈະເຂົ້າອໍເດີ ຫຼືວ່າປັບເງິນເນາະ. ຢ່າລືມປັບເງິນເດີທຸກຄົນເດີ. ທຸກຄັ້ງທີ່ເຮົາຈະປັບເງິນເນາະ ກົດໃສ່ບ່ອນຂາວໆນີ້ ແລ້ວເລືອກວ່າເຮົາຈະອອກອໍເດີເທົ່າໃດ. ອໍເດີຂັ້ນຕ່ຳແມ່ນອໍເດີລະ 1 ຫຼຽນເດີ, ແຕ່ວ່າບັນຊີທົດລອງເຮົາຈະໄປຢູ່ທີ່ເທົ່າໃດກໍໄດ້ເນາະ ເພາະວ່າມີ 1000 ໃຫ້ເຮົາທົດລອງເນາະ. ແລ້ວຈະບອກຜົນກຳໄລພ້ອມຢູ່ໃນຈຸດນີ້ເນາະ. ຖ້າວ່າເຮົາໄປ 11 ຫຼຽນ ຈະບອກເຖິງຜົນກຳໄລເຮົາທີ່ຈະໄດ້ມານັ້ນ ກໍຄືເທິງທຶນ ແລະ ກຳໄລຈະໄດ້ຢູ່ທີ່ 21.45 ເນາະ. ແລ້ວກໍຜົນກຳໄລຈະໃຫ້ເຮົາຢູ່ທີ່ 95% ເນາະ, ຜົນຕອບແທນແມ່ນໃຫ້ເຮົາຢູ່ທີ່ 95% ເນາະ. ຖືວ່າເຮົາໄປເທົ່າໃດ ເຮົາຈະໄດ້ກຳໄລ 95% ຂອງຕົ້ນທຶນເຮົາເນາະ. ເຮົາກໍປັບເງິນລອງເບິ່ງເນາະ, ສົມມຸດວ່າໄປຢູ່ທີ່ 21 ຫຼຽນ ກໍໄດ້ມາຢູ່ທີ່ 49.5 ເນາະ. ປັບໄປຢູ່ທີ່ 71 ຫຼຽນ ກໍໄດ້ຢູ່ທີ່ 138 ເນາະ 138 ຫຼຽນ. ຂຶ້ນກັບການປັບເງິນຂອງເຮົາວ່າເຮົາຍອມຮັບຄວາມສ່ຽງໄດ້ເທົ່າໃດ ເຮົາກໍປັບເທົ່ານັ້ນເນາະ. ສົມມຸດວ່າຈະໄປຢູ່ທີ່ 15 ຫຼຽນເນາະ ຈະບອກຜົນກຳໄລເລີຍຢູ່ໃນຈຸດນີ້ ໄດ້ຢູ່ທີ່ 29.25 ເນາະ. ມາ ບາດນີ້ເຮົາຈະມາເທຣດໃຫ້ເບິ່ງເນາະ. ຫຼັກການອອກອໍເດີນີ້ ຕອນນີ້ເຮົາສາມາດອອກອໍເດີໄດ້ ຄືຕອນນີ້ມັນເປັນໄຟສີຂຽວຂຶ້ນມາທັງສອງຂ້າງນີ້ ເຮົາສາມາດເຂົ້າອໍເດີໄດ້ ແລະ ເຮົາສາມາດວິເຄາະວ່າລາຄາຈະຂຶ້ນ ຫຼືວ່າຈະລົງ ຢູ່ໃນຊ່ວງນີ້ແມ່ນເຮົາສາມາດວິເຄາະໄດ້. ມີເວລາ 30 ວິໃຫ້ເຮົາວິເຄາະເນາະ. ໃນຊ່ວງອອກອໍເດີນີ້ ເຮົາຈະໄປອອກໃນຊ່ວງ 5 ວິ ຫຼືວ່າ 3 ວິສຸດທ້າຍເນາະ. ຊ່ວງນີ້ແມ່ນໃຫ້ເຮົາວິເຄາະ ເຫຼືອເວລາ 3 ວິ ເຮົາຈຶ່ງກົດອອກອໍເດີກໍໄດ້ເນາະ. ອໍເດີນີ້ແມ່ນກົດຊື້ຂຶ້ນໄປເນາະ. ຕົວນີ້ແມ່ນເທຣດໃນບັນຊີທົດລອງໃຫ້ເບິ່ງເດີເນາະ ເທຣດໃນບັນຊີທົດລອງໃຫ້ເບິ່ງ. ຖ້າວ່າອໍເດີປັດຈຸບັນ ຫຼືວ່າແທ່ງທຽນປັດຈຸບັນນີ້ຂຶ້ນໄປເປັນແທ່ງສີຂຽວ ແລ້ວເວລາ 30 ວິຕົວນີ້ມັນເບິດນະ ນັ້ນຄືເຮົາຊະນະເລີຍການເທຣດເນາະ ງ່າຍໆເນາະ. ຖ້າວ່າມັນລົງມາປິດເປັນແທ່ງແດງ ນັ້ນຄືເຮົາເສຍເນາະ. ການເທຣດມັນບໍ່ມີຫຍັງແນ່ນອນເນາະ ມັນກໍມີໄດ້ ແລ້ວກໍມີເສຍເນາະ. ມາເບິ່ງນຳກັນ ອັນນີ້ ອໍເດີນີ້ວ່າມັນຈະຂຶ້ນໄດ້ບໍ່ເນາະ. ແລ້ວກໍທຸກຄັ້ງທີ່ເຮົາອອກອໍເດີໄປເນາະ ເຮົາສາມາດເບິ່ງໄດ້ວ່າເຮົາອອກອໍເດີຊື້ ຫຼືວ່າອໍເດີຂາຍ ເຮົາອອກໄປເທົ່າໃດ ກໍຄືມາທີ່ສາມຂີດທາງຊ້າຍມືນີ້ເນາະ ແລ້ວກໍມາທີ່ລາຍການຊື້ຂາຍ ຫຼືວ່າການຊື້ຂາຍນີ້ ນີ້ ມັນບັນທຶກການອອກອໍເດີຂອງເຮົາໄວ້ທັງເບິດເລີຍເນາະ ວ່າເຮົາອອກອໍເດີຊື້ຕອນຈັກນາທີ ຕອນຈັກວິນາທີເນາະ ອອກອໍເດີໄປເທົ່າໃດ ເຮົາຊະນະຫຼືບໍ່ເນາະ ມັນຢູ່ໃນນີ້ທັງເບິດເລີຍເນາະ ຢູ່ໃນລາຍການຊື້ຂາຍນີ້ ຕົວນີ້ເດີ. ມາ ບາດນີ້ເຮົາມາຮູ້ຈັກກັບການຕັ້ງຄ່າຂອງມັນນຳກັນເນາະ. ບາດນີ້ເຮົາມາຮູ້ຈັກກັບການຕັ້ງຄ່າຂອງມັນນຳກັນ. ສຳລັບການຕັ້ງຄ່າແມ່ນມາທີ່ສາມຂີດຊ້າຍມືເດີ ຢູ່ໃນໂທລະສັບເນາະ. ແລ້ວມາທີ່ການຕັ້ງຄ່າທາງລຸ່ມນີ້ເນາະ ຢູ່ນີ້ຈະມີໂທນສີເນາະ ທຳອິດເລີຍຈະມີໂທນສີພື້ນຫຼັງຂອງ BX Trade ນີ້ເນາະ ຈະມີສາມສີ ສາມໂໝດ ເຮົາໄດ້ເລືອກນຳກັນເດີ. ນີ້ຄືສີຂາວເນາະ ແລ້ວກໍແທ່ງທຽນທີ່ເຮົາຈະເທຣດນີ້ເປັນສີຂາວທັງເບິດນະ ພື້ນຫຼັງຂອງມັນເນາະ ຈະເປັນສີຂາວເນາະ. ມາອີກຮອບໜຶ່ງເນາະ ປ່ຽນເປັນອີກສີໜຶ່ງ ນັ້ນກໍຄືສີດຳເນາະ. ແລ້ວກໍສີໂທນອອກຟ້າໆໜ້ອຍໜຶ່ງເນາະ ຕົວນີ້ແທ່ງທຽນທີ່ເຮົາຈະເທຣດນີ້ ພື້ນຫຼັງຈະເປັນສີຟ້າເນາະ. ໂອເຄ ແລ້ວກໍອີກຕົວໜຶ່ງຈະເປັນການເລືອກພາສາເດີ ມາທີ່ການຕັ້ງຄ່າ ແລ້ວກໍມາທີ່ການເລືອກພາສາ ປ່ຽນພາສາເປັນໄດ້ຫຼາກຫຼາຍພາສາເນາະ ບໍ່ວ່າຈະເປັນອັງກິດ ໄທ ແຕ່ບໍ່ມີພາສາລາວເດີ ມີຍີ່ປຸ່ນ ເກົາຫຼີນຳເນາະ ມີພາສາຈີນນຳ ມີຫຼາຍພາສາໃຫ້ເຮົາໄດ້ເລືອກ. ສ່ວນຫຼາຍແລ້ວຈະໃຊ້ເປັນພາສາອັງກິດກັບພາສາໄທເນາະ. ນີ້ຄືການເລືອກພາສາເນາະ. ແລ້ວກະອີກອັນໜຶ່ງແມ່ນການເບິ່ງ ມາທີ່ຮູບໂປຣໄຟລ໌ເດີ ຕົວນີ້ເນາະ ມາທີ່ການຮູບໂປຣໄຟລ໌ຂອງເຮົາເນາະ. ຢູ່ໃນນີ້ເນາະ ຈະເປັນຮູບໂປຣໄຟລ໌ຂອງເຮົາ ຫຼືວ່າໜ້າໂປຣໄຟລ໌ຂອງເຮົາ. ເຮົາສາມາດປ່ຽນຮູບໄດ້ ກົດຄລິກໃສ່ຮູບຂອງເຮົາເນາະ ຫຼືວ່າແກ້ໄຂຮູບນີ້ ແລ້ວເຮົາສາມາດປ່ຽນຮູບໄດ້ໃນຂັ້ນຕອນນີ້ເນາະ. ແລ້ວກະຕົວທີສອງນີ້ ຊື່ຜູ້ໃຊ້ ຊື່ຜູ້ໃຊ້ຕົວນີ້ເນາະ ນີ້ຄືຊື່ເວລາທີ່ເຮົາຈະເຕີມເງິນ ຫຼືວ່າຖອນເງິນ ນີ້ຄືສຳຄັນເລີຍ ຊື່ຕົວນີ້. ເວລາເຮົາຈະຖອນເງິນປຶບເນາະ ເຮົາຈະຕ້ອງໄດ້ໃຊ້ຊື່ຕົວນີ້ ເພື່ອເປັນການໂອນເງິນເຂົ້າໂອນເງິນອອກເນາະ. ເວລາເຮົາຈະເຕີມເງິນ ເຮົາກະໂອນເງິນໃຫ້ເຂົາເຈົ້າປຶບ ເຮົາກະສົ່ງຊື່ຕົວນີ້ໃຫ້ເຂົາເຈົ້າ ແລ້ວເຂົາເຈົ້າຈະໂອນເງິນຜ່ານຊື່ຕົວນີ້ມາໃຫ້ເຮົາ. ສຳຄັນເລີຍ ຊື່ຕົວນີ້ ຖ້າວ່າຊື່ຕົວນີ້ຜິດພາດ ເງິນຈະບໍ່ເຂົ້າບັນຊີເຮົາ ເງິນຈະໄປຫາບັນຊີອື່ນ. ຊື່ຂອງເຮົາຕົວນີ້ປຽບສະເໝືອນເລກບັນຊີທຸກຄົນ ປຽບສະເໝືອນເລກບັນຊີເນາະ. ສະນັ້ນສຳຄັນເລີຍ ເວລາຈະເຕີມເງິນຖອນເງິນ ແຄບຮູບຕົວນີ້ໃຫ້ເຂົາເຈົ້າເລີຍເນາະ ແຄບຮູບໃຫ້ຕົວນີ້ເຂົາເຈົ້າເລີຍ ຫຼືວ່າມາທີ່ QR ກໍໄດ້ເນາະ ເປັນ QR ທາງຊ້າຍມືນີ້ ແຄບ QR ໃຫ້ເຂົາເຈົ້າແຮງງ່າຍຄືກັນເນາະ. ນີ້ QR ທາງຂວາມືນີ້ ກົດໃສ່ປຶບ ຈະເປັນ QR ຕົວນີ້. ນີ້ຄືການເຕີມເງິນ ເວລາເຮົາຈະເຕີມເງິນເນາະ ບັນຊີຈິງເນາະ. ແລ້ວກະອີກອັນໜຶ່ງ ອອກຈາກລະບົບເດີ ຕົວລຸ່ມສຸດນີ້ ຖ້າຫາກວ່າເຮົາຈະເຊົາເທຣດປຶບ ແມ່ນໃຫ້ເຮົາກົດອອກຈາກລະບົບທັນທີເນາະ. ເພື່ອຫຍັງ? ປ້ອງກັນບໍ່ໃຫ້ໝູ່ເພື່ອນ ຫຼືວ່າຄົນອື່ນຈັບໂທລະສັບເຮົາແລ້ວໄປກົດເທຣດ ກໍລະນີທີ່ຫາກວ່າເຮົາເທຣດບັນຊີຈິງເນາະ. ສົມມຸດວ່າເຮົາເທຣດບັນຊີຈິງແລ້ວບໍ່ອອກຈາກລະບົບ ຜູ້ອື່ນຢືມໂທລະສັບເຮົາໄປກົດ ໂດຍທີ່ເຂົາເຈົ້າບໍ່ມີຫຼັກການວິເຄາະ ເຂົາເຈົ້າບໍ່ຮູ້ການເທຣດ ອາດຈະເຮັດໃຫ້ເງິນທັງເບິດນັ້ນເສຍໄດ້ເນາະ. ສະນັ້ນ ທຸກຄັ້ງທີ່ເຮົາເທຣດແລ້ວ ຢ່າລືມກົດອອກຈາກລະບົບ ແລ້ວເຮົາຈະເຂົ້າລະບົບໃໝ່ດ້ວຍລະຫັດ ແລ້ວກະ Gmail ຂອງເຮົາເນາະ ງ່າຍໆ. ໂອເຄ ມາ ເຮົາຈະໄປສູ່ການເທຣດຂອງເຮົາຄືເກົ່າເດີ. ກັບມາສູ່ການເທຣດຂອງເຮົາເນາະ. ໃນການເທຣດນີ້ກໍບໍ່ໄດ້ມີຫຍັງຫຼາຍເນາະ, ມີແຕ່ການກົດຊື້ ແລ້ວກໍການກົດຂາຍ. ພຽງແຕ່ເຮົາວິເຄາະວ່າລາຄາມັນຈະຂຶ້ນຢູ່ໃນຊ່ວງນັ້ນ ເຮົາກໍກົດຊື້, ເຮົາວິເຄາະວ່າລາຄາມັນຈະລົງ ເຮົາກໍກົດຂາຍ. ມັນໃຫ້ຜົນກຳໄລຕອບແທນຂອງເຮົາຢູ່ທີ່ 95% ຂອງຕົ້ນທຶນຂອງເຮົາ. ຫຼັກການເທຣດງ່າຍໆເລີຍ, ເຮົາວິເຄາະວ່າມັນຈະຂຶ້ນ ເຮົາກົດຊື້ເລີຍເນາະ. ເຮົາເທຣດໃນລາຄາຂອງມັນ. ຢູ່ນີ້ກໍມີຫຼາຍລາຄາ ຫຼາຍກຣາຟໃຫ້ເຮົາໄດ້ເລືອກເທຣດເນາະ, ບໍ່ວ່າຈະເປັນລາຄາບິດຄອຍ, ລາຄາອີທີຣຽມ, ລາຄາ XRP, ໂດດຄອຍ, ມີຮອດລາຄາທອງຄຳນຳທຸກຄົນເນາະ. ນີ້ແມ່ນລາຄາທອງຄຳເດີເນາະ, ຕົວນີ້ແມ່ນລາຄາທອງຄຳ ຫຼືວ່າກຣາຟທອງຄຳ. ຖ້າຫາກວ່າເຮົາວິເຄາະລາຄາທອງຄຳຈະຂຶ້ນໃນຊ່ວງນັ້ນ ແມ່ນເຮົາກົດຊື້ ພາຍໃນ 30 ວິ ລາຄາທອງຄຳຂຶ້ນຕາມທີ່ເຮົາວິເຄາະ ເຮົາຊະນະ. ຖ້າວ່າລາຄາລົງພາຍໃນ 30 ວິ ເຮົາກົດຂາຍ ນັ້ນຄືເຮົາຊະນະ. ນີ້ຄືຫຼັກການເທຣດໃນລາຄາຂອງມັນ. ບໍ່ແມ່ນວ່າເຮົາໄປຊື້ທອງຄຳແທ້ໆເນາະ, ບໍ່ແມ່ນວ່າເຮົາໄປຊື້ບິດຄອຍແທ້ໆ, ເຮົາເທຣດໃນລາຄາຂອງມັນ ໃຫ້ທຸກຄົນເຂົ້າໃຈນຳກັນເນາະ. ໂອເຄ ເບິ່ງນຳກັນໃນອໍເດີນີ້ ຖ້າວ່າມັນວິນ ມັນຈະເປັນແນວໃດເນາະ. ທຸກຄົນກໍໜ້າຈະເຂົ້າໃຈແລ້ວເນາະ ມາຮອດຈຸດນີ້ເນາະ. ຖ້າວ່າໃຜບໍ່ເຂົ້າໃຈໃນຈຸດໃດກໍສາມາດຄອມເມັນມາໄດ້ ຫຼືວ່າທັກມາຖາມທາງສ່ວນຕົວໄດ້ເນາະ. ເບິ່ງນຳກັນໃນອໍເດີນີ້ເດີ. ໂອ້ ອໍເດີນີ້ໜ້າຈະມີບັນຫາແລ້ວເນາະ. ນີ້ຄືມັນວິນ ມັນຈະເປັນແບບນີ້ເດີທຸກຄົນເດີ. ດຽວຕໍ່ໄປແມ່ນເຮົາຈະໄປຮູ້ຈັກກັບຫຼັກການວິເຄາະໃນເບື້ອງຕົ້ນເນາະ. ເຮົາຈະໃຊ້ການວິເຄາະແນວໃດວ່າລາຄາມັນຈະຂຶ້ນ, ເຮົາຈະວິເຄາະແນວໃດວ່າລາຄາມັນຈະລົງຢູ່ພາຍໃນ 30 ວິນັ້ນເນາະ. ເຮົາຈະມີວິທີການວິເຄາະໃຫ້. ໃນເບື້ອງຕົ້ນນີ້ເຮົາມີຫຼັກການວິເຄາະໃຫ້ເນາະ ວ່າເບິ່ງແນວໃດລາຄາມັນຈະຂຶ້ນ, ເບິ່ງແນວໃດລາຄາມັນຈະລົງພາຍໃນ 30 ວິທາງໜ້າເນາະ. ລາຄາມັນຈະບໍ່ຢູ່ຈຸດເກົ່າທຸກຄົນ, ລາຄາມັນຈະດີດຂຶ້ນດີດລົງເນາະ, ມີແທ່ງຂຽວມີແທ່ງແດງເນາະ. ຈື່ໄວ້ວ່າແທ່ງຂຽວແທນໃຫ້ແຮງຊື້ ແລະ ແທ່ງແດງແທນໃຫ້ແຮງຂາຍທຸກຄົນ. ແລ້ວເຮົາມີວິທີການວິເຄາະໃຫ້, ເຮົາຈະເບິ່ງແນວໃດວ່າມັນຈະຂຶ້ນພາຍໃນ 30 ວິ, ລົງແນວໃດ, ວິເຄາະແນວໃດມັນຈະລົງພາຍໃນ 30 ວິ. ນັ້ນກໍຄືເຮົາມີເຄື່ອງມືໃຫ້ເນາະ, ເຮົາມີເຄື່ອງມືໃຫ້ເນາະ, ມີຢູ່ໃນ BX ນີ້ ເຮົາມີເຄື່ອງມືໃຫ້ຫຼາຍອັນເລີຍ ຫຼືເຂົາເອີ້ນວ່າອິນດິເຄເຕີ ຫຼືວ່າເຄື່ອງມືຊ່ວຍວິເຄາະເນາະ. ມີຫຼາກຫຼາຍເລີຍ, ມາທີ່ FX ອິນດິເຄເຕີທາງຊ້າຍມືນີ້ ໂອ້ ມີຫຼາຍອິນດິເຄເຕີເລີຍທຸກຄົນເນາະ. ຫຼັກໆເລີຍໃນເບື້ອງຕົ້ນນີ້ ເຮົາຈະແນະນຳໃຫ້ເປັນວິນລຽມແຟັກທໍເດີ ໂຕນີ້ເລີຍເນາະ, ຢູ່ໃນອິນດິເຄເຕີນີ້ ຢູ່ໃນ FX ອິນດິເຄເຕີນີ້ເນາະ. ກົດເຂົ້າມາແລ້ວ ອິນດິເຄເຕີນັ້ນກໍຄືມັນຈະເປັນລູກສອນຊີ້ຂຶ້ນຊີ້ລົງແບບນີ້ເລີຍທຸກຄົນເດີ, ມັນຈະເປັນລູກສອນຊີ້ຂຶ້ນຊີ້ລົງແບບນີ້ເນາະ. ຫຼັກການເທຣດງ່າຍໆຕາມອິນດິເຄເຕີວິນລຽມແຟັກທໍເນາະ ຫຼືວ່າລູກສອນຊີ້ຂຶ້ນຊີ້ລົງນີ້ ຖ້າວ່າລູກສອນມັນຊີ້ຂຶ້ນເດີ ລູກສອນປັດຈຸບັນນີ້ມັນຊີ້ຂຶ້ນ ແມ່ນໃຫ້ເຮົາກົດຂາຍລົງມາເນາະ. ນີ້ຄືຫຼັກການເທຣດຕາມອິນດິເຄເຕີວິນລຽມແຟັກທໍເນາະ. ແລ້ວຖ້າວ່າລູກສອນປັດຈຸບັນມັນຊີ້ຂຶ້ນ ແມ່ນໃຫ້ເຮົາກົດຂາຍລົງມາເນາະ, ລູກສອນປັດຈຸບັນມັນຊີ້ລົງ ແມ່ນເຮົາກົດຊື້ຂຶ້ນໄປເນາະ. ງ່າຍໆເລີຍການເທຣດຕາມແຟັກທໍເນາະ. ມາເບິ່ງນຳກັນໃນອໍເດີນີ້ເດີ, ແຕ່ອະທິບາຍກ່ອນເນາະ ຫຼືວ່າແນະນຳກ່ອນວ່າ ເທັກນິກໃດກໍບໍ່ໄດ້ 100%, ອິນດິເຄເຕີຕົວໃດກໍບໍ່ໄດ້ວິນ 100%, ບໍ່ໄດ້ຊະນະ 100% ເນາະ, ຈະໄດ້ແດ່ເສຍແດ່. ແຕ່ວ່າຖ້າຫາກວ່າເຮົາເດີນເງິນເປັນ ເຮົາຈະເຫັນກຳໄລເດີ. ສຳລັບຫຼັກການເດີນເງິນເນາະ ເຮົາມີວິທີໃຫ້ຕ່າງຫາກເນາະ. ເຫັນບໍ່? ອໍເດີເມື່ອກີ້ນີ້ກໍວິນງ່າຍໆເລີຍທຸກຄົນ. ຖ້າວ່າລູກສອນປັດຈຸບັນເນຍ ນີ້ ຕົວນີ້ນີ້ ມັນຊີ້ຂຶ້ນ ໃຫ້ເຮົາກົດຂາຍລົງມາເນາະ. ຖ້າວ່າລູກປັດຈຸບັນນີ້ມັນຊີ້ລົງເນາະ ແມ່ນເຮົາກົດຊື້ຂຶ້ນໄປ. ດຽວຈະອະທິບາຍໃຫ້ເດີ ສຳລັບການເທຣດຕາມລູກສອນຊີ້ຂຶ້ນຊີ້ລົງຕົວນີ້ເນາະ. ທຸກຄົນສັງເກດເລີຍ ຖ້າວ່າລູກສອນຊີ້ຂຶ້ນນີ້ເນາະ ລູກສອນປັດຈຸບັນນີ້ຊີ້ຂຶ້ນ ແທ່ງທຽນຈະກັບເປັນເທຣນຂາລົງລົງມາເນາະ. ສະແດງວ່າລູກສອນຊີ້ຂຶ້ນປຶບ ເຮົາກົດຂາຍລົງມາເລື້ອຍໆເນາະ, ກົດຂາຍລົງມາເລື້ອຍໆ ເຮົາສາມາດສ້າງກຳໄລໄດ້. ເຮົາພັກຜ່ອນກ່ອນເນາະ. ແລ້ວເກີດວ່າລູກສອນມັນມີໂຕໃໝ່ມາ ມາຊີ້ລົງອີກຢູ່ໃນຈຸດນີ້ ນັ້ນເທຣນຈະແລ່ນເປັນເທຣນຂາຂຶ້ນກັບຂຶ້ນໄປ ແມ່ນໃຫ້ເຮົາຊື້ຂຶ້ນໄປເນາະ. ລູກສອນຊີ້ຂຶ້ນອີກ ກົດຂາຍລົງມາ, ລູກສອນຊີ້ລົງ ກົດຊື້ຂຶ້ນໄປ. ງ່າຍໆເລີຍການເທຣດຕາມລູກສອນຕົວນີ້ເນາະ. ລູກສອນຊີ້ຂຶ້ນ ກົດຂາຍ, ລູກສອນຊີ້ລົງ ກົດຊື້ຂຶ້ນໄປ. ນີ້ຄືການເທຣດຕາມວິນລຽມແຟັກທໍເນາະ. ຢ່າງທີ່ເຮົາເວົ້າໄປເນາະ ບໍ່ມີອິນດິເຄເຕີໃດວິນ 100% ເນາະ, ບໍ່ມີເທັກນິກໃດວິນ 100% ເນາະ. ທຸກຄົນກະ ມັນກະມີໄດ້ແດ່ເສຍແດ່, ທຸກຄົນກະເອົາໄປພິຈາລະນາ ແລ້ວກະເອົາໄປຝຶກຝົນເບິ່ງ ສຳລັບການເທຣດຕາມແຟັກທໍເດີ. ດຽວມີອີກອິນດິເຄເຕີຕົວໜຶ່ງທີ່ຈະມາແນະນຳສຳລັບມືໃໝ່ເດີ, ດຽວຈະອະທິບາຍໃຫ້ອີກຮອບໜຶ່ງ. ສຳລັບອິນດິເຄເຕີຕົວທີສອງເນາະ ທີ່ເຮົາຈະມາແນະນຳໃນມື້ນີ້ ນັ້ນກໍຄື MACD ເນາະ ອິນດິເຄເຕີ MACD ມາທີ່ FX ອິນດິເຄເຕີເນາະ ຕົວນີ້ເລີຍເນາະ ແລ້ວພິມຄົ້ນຫາຄຳວ່າ MACD ກົດຄລິກໃສ່ ແລ້ວມັນຈະອອກມາໜ້າຕ່າງປະມານນີ້ເນາະ. ສຳລັບອິນດິເຄເຕີ MACD ນີ້ເນາະ ເໝາະສຸດສຳລັບມືໃໝ່ເນາະ ມືໃໝ່ນີ້ສາມາດສ້າງກຳໄລຕາມແຟຣັກທັລໄດ້ ຕາມ MACD ໄດ້ເນາະ. ເຮົາສາມາດໃຊ້ຫຼາຍອິນດິເຄເຕີຮ່ວມກັນໄດ້ທຸກຄົນເນາະ ໃຊ້ແຟຣັກທັລຮ່ວມກັບ MACD ໄດ້ ໃຊ້ກັບອິນດິເຄເຕີອື່ນໆໄດ້ເນາະ ເໝາະສຸດສຳລັບມືໃໝ່. ປັດຈຸບັນນີ້ຂ້ອຍກໍຍັງໃຊ້ຄືກັນ ສຳລັບແຟຣັກທັລ ແລ້ວກໍ MACD ມັນສາມາດສ້າງກຳໄລໄດ້ຈິງ ຂ້ອຍຈຶ່ງເອົາມາແນະນຳໃຫ້ກັບທຸກຄົນນະ. ມາ ດຽວຈະອະທິບາຍໃຫ້ສຳລັບການເທຣດຕາມ MACD ນີ້ ງ່າຍໆເລີຍ ການເທຣດຕາມ MACD ນີ້ ໃຫ້ເຮົາສັງເກດສອງຈຸດໃນ MACD ນີ້ເນາະ. ຈຸດທີໜຶ່ງກໍຄືແທ່ງທຽນຂອງ MACD ຈຸດທີສອງກໍຄືເສັ້ນຂອງ MACD. ທຸກຄົນເຫັນບໍ່ວ່າມັນມີສອງເສັ້ນເນາະ ໃນ MACD ນີ້ ມັນຈະມີເສັ້ນສີຟ້າ ແລ້ວກໍເສັ້ນສີສົ້ມເດີ້. ຢູ່ໃນນີ້ນີ້ມັນຈະມີເສັ້ນສີຟ້າ ແລ້ວກໍເສັ້ນສີສົ້ມ ໃຫ້ເຮົາສັງເກດເສັ້ນສີຟ້າເປັນຫຼັກເນາະ. ຖ້າວ່າເສັ້ນສີຟ້າຕັດເສັ້ນສີສົ້ມຂຶ້ນໄປ ເຫັນບໍ່ ມັນຕັດກັນຂຶ້ນໄປແລ້ວ ເສັ້ນສີຟ້າຈະແລ່ນຢູ່ເທິງເສັ້ນສີສົ້ມເນາະ. ເສັ້ນສີຟ້າຈະແລ່ນຢູ່ເທິງເສັ້ນສີສົ້ມ ແລ້ວແທ່ງທຽນຂອງ MACD ນີ້ເປັນສີຂຽວ ແມ່ນໃຫ້ເຮົາຕາມຊື້ແທ່ງທຽນທີ່ເຮົາຈະເທຣດນີ້ເປັນແທ່ງຂຽວແບບງາມໆເລີຍ. ຖ້າວ່າເສັ້ນສີຟ້າມັນເລີ່ມຈະມີອາການຫັກໂຕລົງມາ ຫຼືວ່າງໍໂຕລົງມາເນາະ ແທ່ງທຽນເລີ່ມກັບມາເປັນສີຂາວ ສະແດງວ່າຊ່ວງນັ້ນແຮງຂາຍເລີ່ມເຂົ້າມາ. ແຮງຂາຍເລີ່ມເຂົ້າມາ ແມ່ນບໍ່ໃຫ້ເຮົາຟ້າວເຂົ້າອໍເດີເທື່ອເນາະ ຫຼືວ່າຈະຕາມຂາຍກໍໄດ້ ແຕ່ວ່າມັນຈະບໍ່ເປັນແທ່ງແດງ 100% ມັນຈະມີແຮງຊື້ແຮງຂາຍເຂົ້າປະສົມກັນ ຢູ່ໃນຊ່ວງນີ້ເນາະ. ຈື່ໄວ້ວ່າເສັ້ນມັນເລີ່ມຈະຫັກລົງ ແລ້ວແທ່ງທຽນເລີ່ມເປັນສີຂາວ ແມ່ນແທ່ງທຽນຊ່ວງນັ້ນຈະເລີ່ມສັບກັນ. ນີ້ຄືຈຸດທີ່ບໍ່ຄວນເຂົ້າເນາະ. ຈຸດທີ່ຄວນເຂົ້າແທ້ໆ ແມ່ນເສັ້ນມັນເລີ່ມຕັດກັນ 100% ເນາະ ແລ້ວແທ່ງທຽນເປັນແທ່ງສີຂຽວ 100% ເທຣນທີ່ເຮົາຈະເທຣດ ຫຼືວ່າແທ່ງທຽນທີ່ເຮົາຈະເທຣດນີ້ ເປັນແທ່ງຂຽວເນາະ. ນີ້ຄືຈຸດທີ່ວ່າແນະນຳເລີຍເນາະ ຈຸດທີ່ແນະນຳເລີຍ. ແລ້ວຈຸດທີສອງ ເບິ່ງໃນຈຸດຊ່ວງຂາລົງ ນີ້ຄືການເທຣດຕາມຂາຂຶ້ນເດີ້. ນີ້ຄືການເທຣດຕາມຂາຂຶ້ນ ແລ້ວມາເບິ່ງຢູ່ໃນຊ່ວງເທຣນຂາລົງບາດນີ້ ໃຫ້ເຮົາສັງເກດເສັ້ນສີຟ້າຄືເກົ່າເດີ້. ເສັ້ນສີຟ້າເຫັນບໍ່ ຕັດເສັ້ນສີສົ້ມລົງມາ ເສັ້ນສີຟ້າແລ່ນຢູ່ໃຕ້ເສັ້ນສີສົ້ມ. ເບິ່ງທີ່ແທ່ງທຽນຂອງ MACD ເປັນແນວໃດນະ ເປັນແທ່ງແດງເປັນສ່ວນຫຼາຍ. ເຮົາສາມາດຕາມຂາຍໄດ້ເລື້ອຍໆ ເບິ່ງທີ່ແທ່ງທຽນທີ່ເຮົາຈະເທຣດເນາະ ສ່ວນຫຼາຍແລ້ວຈະເປັນແທ່ງແດງຫຼາຍກ່ອນແທ່ງຂຽວເນາະ. ນີ້ຄືການເທຣດຕາມ MACD ເນາະ. ຖ້າວ່າ MACD ປຶບ ເລີ່ມກັບມາເປັນແທ່ງສີຂາວ ເສັ້ນມັນເລີ່ມຫັກຂຶ້ນໄປເນາະ ສະແດງວ່າຊ່ວງນັ້ນມີແຮງຊື້ເຂົ້າມາ ອາດຈະເຮັດໃຫ້ແທ່ງຂຽວກັບແທ່ງແດງນັ້ນສັບກັນເນາະ. ສະນັ້ນຊ່ວງນັ້ນເຮົາບໍ່ຟ້າວເຂົ້າກໍໄດ້ ຖ້າເທຣດຢູ່ໃນຊ່ວງຕະຫຼາດເປັນເທຣນງາມເນາະ. ນີ້ເຂົາເອີ້ນວ່າຕະຫຼາດເປັນເທຣນງາມເນາະ MACD ງາມໆແບບນີ້ເນາະ. ແທ່ງທຽນທີ່ເຮົາຈະເທຣດເນາະ ມັນກໍເປັນແບບຂຽວງາມໆ ແດງກໍແດງງາມໆເນາະ. ຫຼັກການເທຣດແມ່ນ ຖ້າວ່າຢູ່ໃນຊ່ວງເທຣນຂາຂຶ້ນແນວນີ້ເນາະ ແທ່ງຂຽວແທນໃຫ້ແຮງຂາຍ ແທ່ງຂຽວແທນໃຫ້ແຮງຊື້ເນາະ ແທ່ງແດງແທນໃຫ້ແຮງຂາຍ. ຖ້າວ່າແທ່ງຂຽວເຂົ້າຫຼາຍໆແນວນີ້ ສະແດງວ່າລາຄາມັນພຸ່ງຂຶ້ນ ລາຄາມັນພຸ່ງຂຶ້ນ ເຮົາເທຣດໃນຫຍັງ? ເທຣດໃນລາຄາຂອງມັນ. ລາຄາມັນຂຶ້ນແນວນີ້ ເຮົາຄວນຈະຫຍັງ? ຄວນຈະຕາມຊື້ແມ່ນບໍ່? ຖ້າວ່າລາຄາມັນຫຼຸດລົງເນາະ ມັນຈະແທນໃຫ້ແຮງຂາຍ ແທນໃຫ້ແຮງຂາຍ ເຮົາຄວນຈະເຮັດຫຍັງ? ເຮົາເທຣດໃນລາຄາຂອງມັນ ຕາມຂາຍທຸກຄົນ. ນີ້ຄືເທັກນິກການສ້າງກຳໄລຂອງມັນເນາະ. ແລ້ວຈະມີຊ່ວງລາຄາທີ່ວ່າ ເຂົາຈະເອີ້ນວ່າມັນເປັນຕະຫຼາດໄຊເວເນາະ ເຂົາຈະເອີ້ນວ່າມັນເປັນຕະຫຼາດໄຊເວ ລາຄາມັນຈະບໍ່ຂຶ້ນ ຈະບໍ່ລົງເນາະ. ຈະເຫັນບໍ່ ລາຄາມັນຈະສັບຂຽວສັບແດງ ແທ່ງທຽນ ຫຼືວ່າອັນນີ້ ມັນຈະໄປຂ້ອນຂ້າງວ່າຈະໄປຊື້ແນວນີ້ ຢູ່ໃນຊ່ວງນີ້ເນາະ. ຖ້າວ່າມືໃໝ່ນີ້ບໍ່ຄວນເທຣດເນາະ ຄວນນັ່ງເບິ່ງຕະຫຼາດໄປກ່ອນ ຄວນສຶກສາກັບບັນຊີທົດລອງໄປກ່ອນແຫຼະ ສຳລັບມືໃໝ່ເນາະ. ເຫັນບໍ່ ຕະຫຼາດໄຊເວມັນຈະເປັນແບບຂຽວແດງ ຂຽວແດງສະຫຼັບກັນ. ສຳລັບມືໃໝ່ແມ່ນຝຶກຝົນຢູ່ໃນຊ່ວງຕະຫຼາດທີ່ວ່າເປັນເທຣນງາມໆຫຼາຍກ່ອນເນາະ ຂຶ້ນກໍຂຶ້ນງາມໆ ລົງກໍລົງງາມໆ. ສຳລັບການເທຣດຕາມຕະຫຼາດໄຊເວເນາະ ດຽວຈະມາອະທິບາຍໃຫ້ຕາມຫຼັງອີກຮອບໜຶ່ງ. ແລະສຸດທ້າຍນີ້ເນາະ ສຳລັບມືໃໝ່ກໍຄວນໄປຝຶກຝົນກັບຕະຫຼາດໃຫ້ຫຼາຍໆ ຄວນຢູ່ກັບຕະຫຼາດໃຫ້ຫຼາຍໆເນາະ. ສຳລັບການເທຣດໃນເບື້ອງຕົ້ນນີ້ ມັນບໍ່ໄດ້ມີຫຍັງຫຼາຍເລີຍທຸກຄົນ ພຽງແຕ່ເຮົາຮູ້ກົດຊື້ແນວໃດ ກົດຂາຍແນວໃດ ປັບເງິນຢູ່ຈຸດໃດ ນັ້ນຄືເຮົາສາມາດເທຣດໄດ້ແລ້ວເນາະ. ເພາະວ່າການເທຣດມັນບໍ່ໄດ້ຍາກເລີຍ ພຽງແຕ່ເຮົາວິເຄາະວ່າລາຄາມັນຈະຂຶ້ນ ເຮົາກໍພຽງແຕ່ກົດຊື້ ເຮົາວິເຄາະວ່າລາຄາມັນຈະລົງ ເຮົາກໍພຽງແຕ່ກົດຂາຍເນາະ. ແລ້ວ ຫຼັກການວິເຄາະນັ້ນ ເຮົາກໍມີໃຫ້ທຸກມື້ພ້ອມເດີ້. ຫຼັກການວິເຄາະນີ້ເຮົາມີໃຫ້ທຸກມື້ເນາະ ຢູ່ໃນກຸ່ມຂອງເຮົາເນາະ ແລະ William Fractal ແລະ MACD ທີ່ເອົາມາສອນໃຫ້ມື້ນີ້ເນາະ ເປັນເບສິກຂັ້ນພື້ນຖານເລີຍເນາະ. ສ່ວນໃຜທີ່ວ່າຢາກຮຽນຂັ້ນຕອນຕໍ່ໄປ ແມ່ນສາມາດທັກຫາສ່ວນຕົວໄດ້ ຫຼືວ່າຄອມເມັນເຂົ້າມາໄດ້ເນາະ. ທາງເຮົາມີກຸ່ມສອນໃຫ້ໃນທຸກໆມື້ ມີເທັກນິກການສ້າງກຳໄລໃຫ້ໃນທຸກໆມື້ເນາະ. ໃຜບໍ່ເຂົ້າໃຈຈຸດໃດ ສາມາດແຊັດສອບຖາມສ່ວນຕົວໄດ້ເລີຍ ໃນການເທຣດ BX ນີ້ເນາະ. ຖ້າວ່າໃຜບໍ່ຢາກເຂົ້າກຸ່ມ ກະແຊັດຖາມທຳມະດາກໍໄດ້ ຫຼືວ່າຄອມເມັນສອບຖາມທຳມະດາກໍໄດ້. ດຽວເຮົາຈະເຮັດຄລິບລົງມາແນະນຳໃຫ້ທຸກຄົນເນາະ ຖ້າວ່າໃຜບໍ່ເຂົ້າໃຈໃນຈຸດໃດ. ແລະ ສຸດທ້າຍນີ້ກໍຂອບໃຈທຸກຄົນຫຼາຍໆເນາະ ທີ່ຮັບຊົມຄລິບຈົນຈົບ. ໄວ້ເຈີກັນໃນ EP ຕໍ່ໄປທຸກຄົນ.